ການສະຫຼຸບວຽກງານການກວດຕາ ແລະ ຜ່າຕັດຕາຂອງທີມງານການແພດຊ່ຽວຊານຈາກສາທາລະນະລັດເກົາຫຼີ ເຊິ່ງໄດ້ຈັດຂຶ້ນມາແຕ່ວັນທີ 9 ມິຖຸນາ 2025 ເປັນຕົ້ນມາ ຢູ່ທີ່ໂຮງໝໍແຂວງບໍລິຄຳໄຊ, ມາຮອດວັນທີ 13 ມິຖຸນາ ກໍໄດ້ປິດສະຫຼຸບວຽກງານດັ່ງກ່າວລົງ ໂດຍກຽດເຂົ້າຮ່ວມຂອງທ່ານນາງ ດຣ. ດວງຕາ ເລືອງມີໄລ ຮອງຫົວໜ້າພະແນກສາທາລະນະສຸກແຂວງ, ທ່ານ ຊົງ ຈິຊິງ ປະທານຊົງ ບຽງຈຸ ຜູ້ອຳນວຍການ ຮານາຄລີນິກຕາ ຈາກສາທາລະນະລັດເກົາຫຼີ ພ້ອມດ້ວຍທີມງານ ແລະ ພະນັກງານແພດໝໍພາຍໃນໂຮງໝໍແຂວງເຂົ້າຮ່ວມ. ການຈັດກິດຈະກຳໃນຄັ້ງນີ້ ໄດ້ຮັບການຊ່ວຍເຫຼືອດ້ານການແພດຢູ່ແຂວງບໍລິຄຳໄຊ ພ້ອມດ້ວຍອຸປະກອນການແພດ ແລະ ຢາຈາກສະໂມສອນ ໄລອອນຄລັບ ສາທາລະນະລັດເກົາຫຼີ ໂດຍຜ່ານກະຊວງສາທາລະນະສຸກ, ກົມປິ່ນປົວ ແລະ ຟື້ນຟູໜ້າທີ່ການ ເຫັນດີໃຫ້ພະແນກສາທາລະນະສຸກແຂວງບໍລິຄຳໄຊ ເຄື່ອນໄຫວເຮັດກິດຈະກຳການຊ່ວຍເຫຼືອກວດຕາ ແລະ ຜ່າຕັດຕາໃຫ້ແກ່ພໍ່ແມ່ປະຊາຊົນຢູ່ແຂວງບໍລິຄຳໄຊ ທີ່ມີບັນຫາກ່ຽວກັບຕາ ເຊັ່ນ ຕາຕໍ້, ຕໍ້ກະຈົກ, ຕໍ້ຫີນ ແລະ ພະຍາດຕິດຕໍ່ທາງຕາ, ເຊິ່ງເລີ່ມຈັດຕັ້ງປະຕິບັດກິດຈະກຳແຕ່ວັນທີ 9 ເຖິງ 13 ມິຖຸນາ 2025 ກວດ ແລະ ຜ່າຕັດຕາຟຣີ. ທັງນີ້ກໍເພື່ອເປີດໂອກາດໃຫ້ພໍ່ແມ່ປະຊາຊົນຊາວແຂວງບໍລິຄຳໄຊ ຜູ້ທີ່ບໍ່ມີໂອກາດໄດ້ກວດຕາ ແລະ ຜ່າຕັດຕາໃນຈຳນວນເຈັດຕົວເມືອງ, ຜູ້ທີ່ມີບັນຫາກ່ຽວກັບພະຍາດຕາ ແລະ ພົບຄວາມຫຍຸ້ງຍາກໃນການປິ່ນປົວທາງທຶນຮອນຕ່າງໆ ໃນການກວດ ແລະ ຜ່າຕັດຕາ. ເຊິ່ງຄັ້ງນີ້ແມ່ນເປັນໂອກາດດີທີ່ມີທີມງານຊ່ຽວຊານແພດຕາຈາກສາທາລະນະລັດເກົາຫຼີ ສະໂມສອນໂຊນຳຊານ ໄລອອນຄລັບ ມາຊ່ວຍກວດປິ່ນປົວ ແລະ ຜ່າຕັດຟຣີໂດຍບໍ່ເສຍຄ່າ, ເຊິ່ງມີພໍ່ແມ່ປະຊາຊົນຊາວແຂວງບໍລິຄຳໄຊ ໂດຍສະເພາະກໍແມ່ນຢູ່ພາຍໃນເທດສະບານເມືອງປາກຊັນ ແລະ ບັນດາເມືອງອ້ອມຂ້າງ ໄດ້ຫຼັ່ງໄຫຼເຂົ້າມາໃຊ້ບໍລິການກວດ ແລະ ຜ່າຕັດຕາເປັນຈຳນວນຫຼວງຫຼາຍ, ເຊິ່ງມີຄົນເຈັບມາລົງທະບຽນ 1,000 ກວ່າຄົນ, ຄົນເຈັບກວດຕົວຈິງ 840 ຄົນ, ກວດຫຼັງຜ່າຕັດ 48 ຄົນ, ຄົນເຈັບຜ່າຕັດທັງໝົດ 186 ຄົນ, ຜ່າຕັດແກ່ນຕາຄຸນ 136 ຄົນ, ຜ່າຕັດຊີ້ນຕາປົ່ງ 50 ຄົນ, ສົ່ງຂຶ້ນນະຄອນຫຼວງສອງຄົນ. ສຳລັບການປະກອບທຶນສົມທົບໃນຄັ້ງນີ້ ພະແນກສາທາລະນະສຸກແຂວງເປັນຈຳນວນເງິນ 39 ລ້ານກວ່າກີບ, ທີມງານສາທາລະນະລັດເກົາຫຼີ 66 ພັນໂດລາ. ພ້ອມນີ້ໃນພິທີຍັງໄດ້ມອບໃບຍ້ອງຍໍ ແລະ ຂອງຂວັນທີ່ລະນຶກໃຫ້ແກ່ທີມງານແພດຊ່ຽວຊານຈາກສາທາລະນະລັດເກົາຫຼີນຳອີກ.